ສະບາຍດີ ສະບາຍດີທ່ານຜູ້ຊົມໝົດທຸກທ່ານເດີ ສະບາຍດີລູກຄ້າໝົດທຸກທ່ານເນາະ. ມື້ນີ້ຈະມາຖ່າຍລົດງາມໆໃຫ້ເບິ່ງ ອັບເດດໃຫ້ເບິ່ງວ່າລົດດຽວນີ້ມັນມີຄັນໃດເນາະ ເພາະວ່າບາງຄັນກໍຂາຍແລ້ວເນາະ ທີ່ວ່າລູກຄ້າຖາມມາຫຼາຍໆຄົນ ຖາມວ່າຄັນນີ້ຂາຍແລ້ວບໍ່ ຂາຍແລ້ວບໍ່ ແມ່ນຂາຍໝົດແລ້ວເດີ ທັງໝົດທັງມວນທີ່ລົງໄປແມ່ນບໍ່ມີຈັກຄັນແລ້ວ ຄັນທີ່ລົງນະ ມີແຕ່ຄັນຕອນນີ້ນີ້ຊິມາຖ່າຍລົງໃໝ່ໆເດີ. ມື້ນີ້ຊິຖ່າຍຫຼາຍໆຄັນໃຫ້ເບິ່ງເລີຍ ແລ້ວກະລູກຄ້າມັກຄັນໃດແລ້ວກະແຄປໜ້າຈໍເດີ ແຄປໜ້າຈໍແລ້ວກະທັກເຂົ້າມາໄດ້ເລີຍ ທາງເພຈ ຫຼືວ່າທາງເບີວັອດແອັບກັບເບີໂທເບີດຽວກັນ ເບີ 97751151 97751151 ເບີນີ້ເລີຍເດີ ຕິດຕໍ່ມາໄດ້ ສອບຖາມໄດ້ ຊື້ສົດຊື້ຜ່ອນໄດ້ເບິດ ຊື້ໄດ້ທຸກແຂວງເລີຍນະ ຢູ່ແຂວງໃດກໍຊື້ໄດ້ ຜ່ອນໄດ້ເນາະ. ແລ້ວກໍຖ້າລູກຄ້າຢູ່ແຂວງອື່ນ ຢູ່ໄກກັນ ໂທມາຫາແມ່ຄ້າໂລດ ຖ້າວ່າຢູ່ໄກຊີ້ກໍບໍ່ເປັນຫຍັງ ມີແຕ່ມັດຈຳເງິນ ແລ້ວກໍລົດເຮົາຂຶ້ນໄປສົ່ງໃຫ້ເຖິງທີ່ເລີຍ ໄປສົ່ງຮອດເຮືອນລູກຄ້າແຫຼະ ບໍ່ຖ້າເປັນຫ່ວງ. ຮັບປະກັນລົດບໍ່ມີບັນຫາ ເອກະສານຄົບຮ້ອຍເດີ. ແມ່ຄ້າຈະບໍ່ຂາຍລົດຕຳລົດປີ້ນເນາະ ຂາຍແຕ່ລົດດີໆເລີຍ ແບບຄຸນນະພາບດີເລີຍ ແລ້ວກໍເອກະສານຕ້ອງຄົບຮ້ອຍໝົດເນາະ ຊື້ໄປນີ້ຫາຍຫ່ວງໄດ້ເລີຍ ບໍ່ມີຫຍັງໜ້າຫ່ວງເນາະ ປອດໄພ ຫາຍຫ່ວງ ໄວ້ໃຈໄດ້ຊີ້ນະ. ກະດົນເຕີບບໍ່ໄດ້ມາຖ່າຍນະ ຍ້ອນວ່າແມ່ຄ້າຄາວຽກຫຼາຍແດ່ ວັນນີ້ກໍເລີຍຊິມາຖ່າຍໃຫ້ເບິ່ງເນາະ. ອັນນີ້ກໍເປັນຣີໂວ ລູກຄ້າ ຣີໂວ ຣີໂວແຄັບບໍນີ້ ບັກງາມຄັນນີ້ນະ ໄດ້ມາໃໝ່ໆເລີຍ ຄວາມໃໝ່ຄວາມງາມ ຕາບັກກະໃສ. ຢ່າລືມ ລູກຄ້າມັກຄັນໃດແຄປໜ້າຈໍ ທັກມາຫາແມ່ຄ້າເລີຍ. ຜູ້ໃດທີ່ວ່າກຳລັງຊອກຫາລົດອັນຕ້ອນຮັບປີໃໝ່ນີ້ດ່ວນໆເລີຍເນາະ ເພາະວ່າມີໂປຊ່ວງນີ້ນະ ແລ້ວກໍຂາຍຖືກ. ອັນນີ້ແມ່ຄ້າກໍມາຖ່າຍຊ່ວງເຊົ້າ ຊ່ວງເຊົ້າວຽກເຮົາຍັງບໍ່ທັນຫຼາຍ ລູກຄ້າບໍ່ທັນຫຼາຍເນາະ ອີກຈັກໜ່ອຍລູກຄ້າກໍຈະມາຫຼາຍເດີ. ຊ່ວງນີ້ມີແຕ່ຄົນມາອອກລົດບັກໄວ ລູກຄ້າ ເຮົາໄດ້ຂາຍບັກດີຊ່ວງນີ້ນະ ຜູ້ໃດໄວຜູ້ນັ້ນໄດ້. ອັນນີ້ຖ່າຍໃຫ້ເບິ່ງ ອັນນີ້ລົດເດີມໆ ທີ່ວ່າຫາກະໄດ້ມາໃໝ່ໆ ສົດໆຮ້ອນໆເລີຍເນາະ. ນີ້ ໂອ້ ໂຕນີ້ຄືວ່າເທ່ແທ້. ຖ້າລູກຄ້າມັກຄວາມເທ່ແລ້ວໃສ່ໂຕນີ້ເລີຍ ຖ້າແບບຜູ້ໃດມັກໃສ່ແບບເດີມໆ ກໍມີແຕ່ເອົານັ້ນຊຸບໃສ່ເນາະ. ອັນນີ້ກໍເປັນເບາະເດີມໆເລີຍລູກຄ້ານີ້ ເບາະເດີມໆ ໃໝ່ໆ ຈັ່ງຊີ້ເລີຍເນາະ. ອາດຈະເປັນແບບເປື້ອນຂີ້ຝຸ່ນແດ່ ບໍ່ເປັນຫຍັງ ບໍ່ມີບັນຫາໃນການໃຊ້ງານ. ດຽວຖ້າລູກຄ້າເອົາປຶບ ແມ່ຄ້າກໍຈະຫຸ້ມເບາະໃຫ້ລູກຄ້າເອີຍ. ຫຸ້ມເບາະກໍຄືເບາະຂອງຣີໂວ ລາວຈະຫຸ້ມໃຫ້ ມັນຈະງາມເປັນໜັງຫັ້ນເດ ມັນຈະໜັງ ເປັນໜັງງາມໆຫັ້ນນະ. ໂຕນີ້ເປັນສະມາດແຄັບເນາະ ນີ້ ເຮັດຈັ່ງຊີ້. ໂອ້ຍ ເລັບມືຍາວແດ່ ກໍເລີຍວ່າໄຂຍາກໜ້ອຍໜຶ່ງ. ນີ້ ເບາະໜັງຈັ່ງຊີ້ແຫຼະ ຖ້າລູກຄ້າເອົາແລ້ວ ເຮົາກໍຊິຫຸ້ມເບາະໜັງງາມໆໃຫ້. ຖ້າບໍ່ມັກສີດຳກໍບອກເອົາໄດ້ເລີຍວ່າເອົາສີຄຣີມບໍ ສີຫຍັງຈັ່ງຊີ້ ບອກໄດ້ເລີຍ ລູກຄ້າເຮົາບໍລິການເຕັມທີ່ເນາະ. ເຄື່ອງສຽງມ່ວນ ເຄື່ອງສຽງມ່ວນ ທຸ້ມ ມ່ວນດີ. ນີ້ ອັນນີ້ລົດທີ່ວ່າຍັງບໍ່ໄດ້ລ້າງ ອັນນີ້ ຄືວ່າແຫຼະ ພະນັກງານເຮົາຂັບອອກຂັບເຂົ້າເລີຍເນາະ ຂັບອອກຂັບເຂົ້າຮ້ານ. ຖ້າລູກຄ້າມັກຄັນໃດຊີ້ ຄືແມ່ຄ້າວ່າເດີ ແຄປໜ້າຈໍມາໂລດ. ໂອ້ ໂຕນີ້ຈະເປັນແບບແນວເທ່ໆ ສັ້ນໆເນາະ ເບິ່ງແຕ່ແມັກນີ້ແຫຼະ ນີ້ ເບິ່ງແຕ່ແມັກເນາະ ແມັກກໍຍັງແບບ ມັນກໍເທ່ລະ ສະມາຫຼູຫຼາແທ້ເນາະ. ດຽວ ໂອ້ ລືມວ່າຊິໃຫ້ເບິ່ງວ່າປີຫຍັງເນາະ ໃຫ້ແມ່ຄ້າເບິ່ງໃຫ້ເດີ. ໂຕນີ້ປີ 2021 ເນາະ ຫຼືວ່າເອີ້ນວ່າປີ 2022 ເລີຍ ເພາະວ່າປີ 2021 ມັນກໍຈະຜະລິດຊື່ໆ ບໍ່ມີໃຜໄດ້ຂີ່ ເຂົາເຈົ້າຂີ່ແທ້ ເຂົາເຈົ້າກໍຂີ່ 2022 ພີ້ແຫຼະເນາະ. ກໍຖືວ່າແມ່ນລົດປີນີ້ເລີຍນີ້ນະ ລົດໃໝ່ໆ ງາມໆເລີຍ. ໂອ້ ໃຜໄດ້ຄັນນີ້ໄປນີ້ສຸດຍອດແຫຼະ ເປັນສະມາດແຄັບເຕ້ຍເດີໂຕນີ້ເດີ ລາຄາເບົາໆ ລາຄາເບົາໆເລີຍໂຕນີ້. ມີແຕ່ວ່າລູກຄ້າຫັ້ນທັກມາຫາແມ່ຄ້າໂລດ ແລ້ວແມ່ຄ້າຈະໃຫ້ລາຄາສຸດພິເສດເນາະ. ເພາະວ່າຖ້າແມ່ນລາຄາໜ້າຮ້ານ ຖ້າແມ່ຄ້າເວົ້າຕອນນີ້ມັນຈະລາຄາສູງເດ້ ລາຄາໜ້າຮ້ານມັນຈະສູງເດີລູກຄ້າເດີ. ຖ້າວ່າອັນນີ້ ຖ້າຊື້ຕາມແມ່ຄ້າເນາະ ແມ່ຄ້າຈະໃຫ້ລາຄາພິເສດ ຍ້ອນຫຍັງ? ຍ້ອນວ່າລູກຄ້າທີ່ຕິດຕາມທາງຢູທູບແມ່ຄ້າ ອັນນີ້ຢູທູບຂາຍລົດນີ້ ແລ້ວກະທາງເພຈຂາຍລົດຂອງແມ່ຄ້ານີ້ ສຳລັບທີ່ລູກຄ້າອັນຕິດຕາມຫັ້ນນະ ຈຶ່ງຊິໃຫ້ລາຄາພິເສດນະ. ຈຶ່ງວ່າ ໂອ້ ເປັນລູກຄ້າເກົ່າລູກຄ້າໃໝ່ເຮົາ ທີ່ວ່າເພິ່ນຕິດຕາມເພຈທາງຢູທູບຂາຍລົດເຮົາຊີ້ ຈຶ່ງໃຫ້ສ່ວນຫຼຸດພິເສດຊີ້ແຫຼະ ແລ້ວກໍຂອງແຖມຫຼາກຫຼາຍເລີຍ. ຖ້າມາຊື້ໜ້າຮ້ານໂຕນີ້ກໍປະມານ 600,000 ປາຍ 700,000 ພຸ້ນແຫຼະໂຕນີ້. ແຕ່ວ່າຖ້າຊື້ນຳແມ່ຄ້າ ແມ່ຄ້າຈະໃຫ້ ຖືກກວ່າຫັ້ນອີກເນາະລູກຄ້າເນາະ. ຕິດຕໍ່ມາໄດ້ເລີຍ 97751151 ເນາະ. ຢູ່ໄທ ຢູ່ລາວ ຢູ່ໃສນີ້ຊື້ໄດ້ໝົດເນາະ. ຫຼາຍຄົນທີ່ວ່າເປັນຄົນລາວໄປເຮັດວຽກຢູ່ໄທ ໄປເຮັດວຽກຢູ່ໄທກະຫຼາຍຄົນເນາະ ມາຊື້ນຳແມ່ຄ້າ ກະມາຊື້ໄດ້ເດີເນາະ. ມີທຸກພາກ ສົ່ງທຸກພາກເລີຍລູກຄ້າ. ລູກຄ້າຢູ່ແຂວງໃດກະຊື້ໄດ້ໝົດເນາະ ພາກເໜືອ ພາກກາງ ພາກໃຕ້ຊີ້ນະ ຢູ່ໃສຊື້ໄດ້ໝົດ. ຂໍແຕ່ໄວ້ໃຈ ໄວ້ໃຈເຮົາ ໄວ້ໃຈແມ່ຄ້ານີ້ໂລດ ບໍ່ຖ້າເປັນຫ່ວງເນາະ. ນີ້ຄືຈັ່ງຊີ້ນີ້ ເຮົາບອກວ່າບໍ່ຕຳບໍ່ເປັນ ຄືບໍ່ຕຳບໍ່ເປັນ ແບບລົດແບບບໍ່ຕຳບໍ່ເປັນ ບໍ່ມີບັນຫາມາເລີຍນະ. ຈັກດີ ແອເຢັນ ທຸກຢ່າງເຊັກໃຫ້ແບບລະອຽດໝົດເລີຍ. ແອບໍ່ເຢັນເຕີມເຂົ້າໄປອີກ ມັນເຢັນໆ. ໄຟບ່ອນໃດທີ່ມັນອ່ອນໆນີ້ເຮັດແຮງໆໃຫ້ເລີຍຊີ້ນະ ແບບເຮັດຄົບເຊັດໃຫ້ລູກຄ້າເລີຍນະ ແບບກັນເອງສະບາຍໆ. ຊ້ຳມີບໍລິການຫຼັງການຂາຍອີກລູກຄ້າ ມາເຊັກຟຣີໄດ້ເນາະ. ແລ້ວກໍໂຕນີ້ຈະມີລົດຕູ້ແດ່ເນາະ ກໍຈະມີລົດຕູ້ແດ່ເດີ ມີລົດຕູ້ແດ່ເນາະ. ແມ່ຄ້າກຳລັງຄິດຢູ່ຕອນນີ້ນະ ກຳລັງຄິດຢູ່ວ່າຄລິບມັນຊິຍາວໄປບໍ່ ຊິເອົາລົງເທື່ອລະໜ້ອຍ ເທື່ອລະໜ້ອຍ ເທື່ອລະຄລິບ ເທື່ອລະຄລິບ ແຕ່ລະຄັນບໍ່ ຫຼືວ່າຖ່າຍລົງໝົດບາດດຽວເລີຍ. ຢ້ານວ່າຄລິບຊິຍາວບໍ່ ເພາະວ່າລົດເຮົາຫຼາຍແຮງເດີລູກຄ້າເດີ ຫຼາຍແຮງເນາະ. ຮ້ານເຮົາມີຫຼາຍຮ້ານອີກລູກຄ້າ ຂໍແຕ່ລູກຄ້າ ແຕ່ວ່າແມ່ຄ້ານີ້ເປັນຜູ້ເບິ່ງແຍງເນາະ ເບິ່ງແຍງ ຫຼືວ່າເລື່ອງສ່ວນຫຼຸດຫຍັງຈັ່ງຊີ້ນະ ລູກຄ້າກໍຕິດຕໍ່ຫາແມ່ຄ້າໄດ້ ແລ້ວກໍເລື່ອງລາຄາຫຍັງມາລົມກັບແມ່ຄ້າໄດ້ ກໍຊິໃຫ້ແບບພິເສດເລີຍ. ຂໍແຕ່ບອກວ່າມາທາງເພຈເຈົ້າເດີ ເພຈຂາຍລົດຮ້ານດອກຄຳ ຫຼືວ່າອັນທາງຢູທູບຈັ່ງຊີ້ນະ ບອກຈັ່ງຊີ້ນີ້ແມ່ນໄດ້ສ່ວນຫຼຸດສຸດພິເສດເລີຍ ແບບພິເສດກວ່າຜູ້ອື່ນເລີຍນະ. ຈັ່ງຊັ້ນເລີຍເນາະ ເພາະວ່າບາງຄົນກໍຈະມາຊື້ໜ້າຮ້ານ ກໍຈະບໍ່ໄດ້ຕິດຕາມເດ້ ແຕ່ອັນນີ້ທ່ານຜູ້ຊົມເບິ່ງຄລິບຢູ່ ແມ່ນທ່ານຜູ້ຊົມໄດ້ຕິດຕາມເດ້. ລົດຕູ້ກໍມີ ລົດຕູ້ ໂອ້ຍ ຢືນກໍຊິລົ້ມບາດນີ້ ໃສ່ກະແຈບໍ່? ຖ້າຜູ້ໃດສົນໃຈບອກໄດ້ ຫຼືທັກມາຫາແມ່ຄ້າ ແລ້ວແມ່ຄ້າຈະຖ່າຍວິດີໂອ ຫຼືຖ່າຍຮູບລາຍລະອຽດໃຫ້ເບິ່ງເດີ. ດຽວນີ້ມັນຫຼາຍຄັນແລ້ວ ແມ່ຄ້າຈະຍ່າງລົວໆໄປກ່ອນເນາະ ຍ່າງໄປກ່ອນເດີ. ນີ້ດີແມັກ ທີ່ຜູ້ໃດໂທມາຫາ ໂທມາຫາຖາມຫາດີແມັກຫັ້ນນະ ນີ້ຕອນນີ້ມາແລ້ວເດີ ນີ້ມາສາມຄັນພຸ້ນນະ ສອງຄັນ ສາມຄັນ ຄັນນີ້ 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 ນີ້ ດີແມັກກໍມີເນາະ. ຕົວນີ້ລົດຕູ້ມີຄັນດຽວເນາະ ທີ່ວ່າຫຼາຍໆຄົນໂທມາແຫຼະ. ຖ້າຜູ້ໃດ ໂອ້ ໃສ່ກະແຈ ຫຼາຍໆຄົນໂທມາຖາມລົດປຶບ ຄັນແມ່ຄ້າວ່າຄັນໃດຂາຍແລ້ວກໍຄືຈັ່ງຊີ້ແຫຼະ. ຖ້າແມ່ຄ້າຖ່າຍລົງຈັ່ງຊີ້ ຖ້າຜູ້ໃດແບບກຳລັງຊອກຫາລົດຢູ່ແລ້ວ ມີໃຈຢາກໄດ້ລົດຢູ່ແລ້ວຊີ້ນະ ຕ້ອນຮັບປີໃໝ່ຈັ່ງຊີ້ ຖ້າຜູ້ໃດຄິດວ່າຢາກໄດ້ຢູ່ແລ້ວຊີ້ ແມ່ນຮີບຊື້ໂລດ ເວົ້າແທ້ ເພາະວ່າແມ່ຄ້ານີ້ຈະຂາຍຖືກເນາະ ຂາຍຖືກແບບ ຂາຍຖືກປານຂາຍສົ່ງເລີຍແຫຼະ ຂາຍສົ່ງເລີຍ. ຫຼາຍຄົນເນາະກໍມາຊື້ກັບແມ່ຄ້າ ບໍ່ວ່າຈະເປັນພໍ່ຄ້າແມ່ຂາຍຫຍັງ ເພິ່ນກໍມາຊື້ ແມ່ຄ້າໄປຂາຍຕໍ່ກໍຍັງມີເນາະ. ເພາະແມ່ຄ້າເນັ້ນຂາຍຖືກ ຂາຍໄວ ຄຸນນະພາບດີ ແບບໃຜເບິ່ງປຶບກໍຕ້ອງມັກປັບເລີຍນະ ຊື້ແບບ ຊື້ຂາຍແບບງ່າຍໆ ຫັ້ນຊະ. ລູກຄ້າມາຊື້ໜ້າຮ້ານກັນງ່າຍໆ ເພິ່ນມາແລ້ວເພິ່ນກະເລືອກ ເພິ່ນກະຊື້ເລີຍ. ແຕ່ວ່າຊື້ໜ້າຮ້ານ ອັນລາຄາອາດຈະສູງຢູ່ເນາະ ເພາະວ່າຈະມີພະນັກງານຂາຍໜ້າຮ້ານເດີ ຄົນຈະຂາຍຕາມລາຄາໜ້າຮ້ານເລີຍ. ເບິ່ງຄັນໃດກໍຕ້ອງໄດ້ຊື້ຕາມນັ້ນ. ແຕ່ຖ້າຊື້ກັບແມ່ຄ້ານີ້ ແມ່ຄ້າສາມາດໃຫ້ລາຄາລູກຄ້າຖືກໆໄດ້ເນາະ. ອັນນີ້ກໍຈະເປັນດີແມັກສີ່ປະຕູຈັ່ງຊີ້ເດີ. ດີແມັກອີກແລ້ວ ຈະເປັນສີປອນເງິນທັງສອງເນາະ. ສີປອນເງິນນີ້ກະຫຼູຫຼາ ບໍ່ມີເບື່ອ. ນີ້ ອັນນີ້ກະດີແມັກອີກແລ້ວ. ເບິ່ງວ່າໂຕນີ້ໃສ່ກະແຈບໍ່ ເພາະກະແຈມັນຢູ່ໃນລູກຄ້າ ກະແຈມັນຫຼາຍແຮງ ກະແຈຢູ່ໃນເນາະ. ຖ້າແມ່ຄ້າຊິມາເປີດເທື່ອລະຄັນໃຫ້ລູກຄ້າເບິ່ງຕອນນີ້ເລີຍ ຢ້ານວ່າຄລິບມັນຈະຍາວຈະດົນເກີນໄປ ຢ້ານລູກຄ້າແບບຊິລຳຄານແມ່ຄ້າເນາະ. ໂຕນີ້ກໍຈະເປັນຫຍັງ ສະມາດແຄັບແຊມເດີ ໂຕນີ້ເດີ. ໂອ້ ປ້າຍງາມແທ້. ເລື່ອງປ້າຍຄືກັນເດີລູກຄ້າເດີ ລູກຄ້າຢູ່ແຂວງໃດນີ້ ໃສ່ແຂວງໃດໄດ້ໝົດເດີລູກຄ້າ. ສົມມຸດລູກຄ້າປັດຈຸບັນນີ້ຢູ່ເໜືອ ຢາກໃສ່ອັນປ້າຍພາກໃຕ້ໄດ້ ຖ້າຢູ່ພາກໃຕ້ຢາກໃສ່ພາກກາງຫຍັງໄດ້ໝົດນະ. ຂໍແຕ່ບອກ ຊື້ປຶບນີ້ລະບອກເລີຍວ່າ ອັນປ້າຍລົດນີ້ຂຶ້ນແຂວງນັ້ນແຂວງນີ້ໄດ້ບໍ່ ແມ່ນຊີ້ນະ ເລືອກປ້າຍໄດ້ອີກເນາະ ເລືອກປ້າຍໄດ້. ຂໍແຕ່ແບບວ່າ ອັນ ມັນມີຫັ້ນນະ ມັນມີໃນລະບົບນະ ກໍເລືອກໄດ້ເລີຍເນາະ. ປ້າຍ ແບບລູກຄ້າຈະໄດ້ປ້າຍໃໝ່ໆ ປ້າຍເລື່ອງຈັ່ງຊີ້ ທີ່ວ່າແຂ້ງໃດກໍໄດ້ເນາະ ຕົວໃດກໍໄດ້ ຈະເປັນເອກະສານຄົບຮ້ອຍທຸກຄັນເດີລູກຄ້າເດີ ຖືກຕ້ອງຕາມກົດໝາຍໝົດເນາະ ບໍ່ຖ້າເປັນຫ່ວງເລີຍ ຊື້ນຳແມ່ຄ້ານະ ລູກຄ້າຈະໄດ້ປ້າຍໃໝ່ໆ ເອົາມື້ໃດແລ້ວມັນໄດ້ປ້າຍມື້ນັ້ນເລີຍ. ແບບວ່າລູກຄ້າມາຈຳແມ່ຄ້າມື້ນີ້ເນາະ ຫຼືວ່າຊິຊື້ລົດນຳແມ່ຄ້າມື້ນີ້ຈັ່ງຊີ້ນະ ມັດຈຳມື້ວານນີ້ ສົມມຸດມັດຈຳມື້ວານນີ້ ແລ້ວກະມື້ນີ້ຢາກເອົາລົດອອກຊີ້ ລູກຄ້າກະບອກແມ່ຄ້າເລີຍວ່າ ມື້ອື່ນຊິໄປເອົາລົດອອກເດີ ຈັ່ງຊີ້ ກະແມ່ຄ້າກະຕຽມເອກະສານ ຕຽມທຸກຢ່າງໃຫ້ລູກຄ້າລຽບຮ້ອຍເບິດເລີຍນະ ມາແລ້ວກະມາເບິ່ງ ໃຫ້ລູກຄ້າມາເຊັກລົດອີກ ລົດ ຖ້າລູກຄ້າຊື້ ແມ່ຄ້າຈະເຊັກລາຍລະອຽດໃຫ້ເດ້ ຖ້າເຊັກລາຍລະອຽດໃຫ້ແລ້ວກະ ຖ້າລູກຄ້າ ໂອ້ ພໍໃຈລະ ມັກລະ ໂອເຄ ບໍ່ມີຕຳໜິລະ ຖ້າລູກຄ້າຕຳໜິຕົວໃດ ລູກຄ້າກະສາມາດບອກໄດ້ ເຮົາແກ້ໃຫ້ໄດ້ເນາະ ແບບວ່າ ຄືຕາຈັ່ງຊີ້ນີ້ ມັນບໍ່ໃສຈັ່ງຊີ້ນີ້ ລູກຄ້າຢາກໄດ້ຕາງາມໆນີ້ ແມ່ຄ້າກະເຮັດໃຫ້ໄດ້ເນາະ ແມ່ຄ້າຊິເຮັດແບບພິເສດໃຫ້ເລີຍນະ ເຮັດພິເສດແບບວ່າບໍ່ຄິດເງິນກັບລູກຄ້າເນາະ ຕົວນີ້ເນາະ ຖ້າວ່າຜູ້ໃດຕິດຕໍ່ຫາແມ່ຄ້າໂດຍຕົງເດີ ແມ່ຄ້າຈະບອກພະນັກງານເພິ່ນເຮັດໃຫ້ເນາະ ທ່ານຜູ້ຊົມເນາະ ພໍໃຈແລ້ວກະເອົາອອກໄດ້ເລີຍຊີ້ນະ ເອົາອອກໄດ້ເລີຍ ແລ້ວກະປ້າຍກະຍິງມື້ນັ້ນເລີຍ ປ້າຍໃໝ່ໆ ປ້າຍມືໜຶ່ງນີ້ແຫຼະ ປ້າຍໃໝ່ໆ ລົດໃໝ່ໆ ອອກໄປເລີຍ ເອກະສານຄົບຮ້ອຍເລີຍຊີ້ນະ ໃຜຊິຊື້ສົດຊື້ຜ່ອນກະໄດ້ປ້າຍພາຍໃນມື້ດຽວທີ່ລູກຄ້າລົດອອກເລີຍເດີ ລູກຄ້າລົດອອກມື້ໃດກະໄດ້ມື້ນັ້ນເລີຍເນາະ ຕົວນີ້ເປັນແຊມເດີ ສະມາດແຄັບແຊມເຕ້ຍ ໃສ່ກະແຈ ກໍຊິໃຫ້ເບິ່ງຂ້າງໃນ ງາມ ງາມຫຼາຍ ຜູ້ໃດຕ້ອງການຊື້ໄປໃຊ້ວຽກໃຊ້ງານ ຫຼືວ່າເອົາໄປໃຊ້ຄອບຄົວນີ້ ມັນມາຫາແມ່ຄ້ານີ້ ມັນຖືກໃຈໂລດ ມັກໂລດເນາະ ແຕ່ວ່າຄືລູກຄ້າເຫັນຕອນນີ້ແຫຼະ ຄືແມ່ຄ້າແຈ້ງແຫຼະ ຖ້າມັກຄັນໃດນີ້ ຮີບຕິດຕໍ່ຫາແມ່ຄ້າດ່ວນເລີຍເນາະ ເພາະວ່າລົດເຮົານະ ບໍ່ມີຄັນໃດທີ່ມັນຢູ່ດົນເດັດຂາດ ເພາະວ່າເຮົາຈະຂາຍໄວເນາະ ເຮົາຂາຍໄວແບບວ່າຈະໄດ້ ເຮົາມີຫຼາຍສາຂານະ ເຮົາສົ່ງໄປສາຂາໃດກໍໄດ້ ແບບສົມມຸດວ່າລູກຄ້າເບິ່ງດຽວນີ້ ລູກຄ້າບໍ່ມາຕັດສິນໃຈຊື້ຈັກເທື່ອຊີ້ ກໍຄືລົດເຮົາສົ່ງໄປບ່ອນອື່ນແລ້ວຊີ້ນະ ສົ່ງໄປອີກສາຂາໜຶ່ງລະ ລູກຄ້າກໍລຳບາກລູກຄ້າຊະ ຊິໄປເບິ່ງມັນກໍໄກຫັ້ນຊະ ແລ້ວກໍແຕ່ວ່າເລື່ອງໄກລູກຄ້າກໍບໍ່ຖ້າເປັນຫ່ວງດອກ ຄືແມ່ຄ້າວ່າແຫຼະ ຂໍແຕ່ວ່າມັກຄັນນີ້ເລືອກເລີຍຊີ້ ແລ້ວກໍແມ່ຄ້າກໍໄປສົ່ງໃຫ້ເຖິງທີ່ເລີຍ ບໍ່ເປັນຫຍັງເນາະ ງ່າຍໆ ຊື້ຂາຍງ່າຍ ການສົດຜ່ອນກໍມີແຕ່ສຳມະໂນຄົວຢ່າງດຽວເດີ ໃຜຊິມາເບິ່ງລົດ ມາຈຳລົດ ມາເອົາລົດຫຍັງກະເອົາແຕ່ສຳມະໂນຄົວມາຢ່າງດຽວຈົບ ງ່າຍໆ ຖ້າຜູ້ໃດມືມັດຈຳຫັ້ນຢູ່ໄກຈັ່ງຊີ້ນະ ໂອນໃຫ້ແມ່ຄ້າມີຈັ່ງຊີ້ນີ້ ບໍ່ຖ້າໃສ່ຫຍັງມາກໍໄດ້ເດີ. ຕົວນີ້ເປັນກະປ໋ອງລູກຄ້າ ປ້າຍກຳແພງນະຄອນ ກະປ໋ອງນ້ອຍໜ້າຮັກ ກຳລັງໄວ ຂີ່ໄປການບໍ ຫຼືວ່າຂີ່ໄປໂຮງຮຽນຊີ້ນະ ເໝາະສົມຂະໜາດເນາະ. ໂອ້ ໃສ່ກະແຈ ອໍ ໄດ້ຢູ່ເນາະ. ປ້າ ຄັນນີ້ຖືວ່າໃໝ່ແຮງເດ້ຄັນນີ້ນີ້ ເບິ່ງຢູ່ກ້ອງອາດຈະບໍ່ແຈ້ງເນາະ ເພາະວ່າກ້ອງແມ່ຄ້າມັນມີບັນຫາໜ້ອຍໜຶ່ງ ແຕ່ວ່າຕົວຈິງນີ້ງາມແຮງ ເບາະບັກງາມ ບັກເຫຼື້ອມ ບັກໃສ ນີ້ລົດ ງາມ ງາມເນາະ ບໍ່ມີຕຳໜິເລີຍ. ມາເບິ່ງ All New ຄັນນີ້ Fortuner All New ກໍງາມຫຼາຍ. ອັນນີ້ກະລູກຄ້າທີ່ຖາມມາເນາະ ຕອນນີ້ກໍມີລົດແລ້ວເດີ. ຜູ້ໃດທີ່ໂທຫາແມ່ຄ້າຊ່ວງໜຶ່ງຖາມຫາ All New ແລ້ວແມ່ຄ້າວ່າບໍ່ມີຫັ້ນນະ ແມ່ນຂາຍໝົດແລ້ວເນາະ. ຢ້ຳວ່າໃຫ້ຊື້ໄວໆ ລູກຄ້າມາຊື້ໄວໆ ຕິດຕໍ່ຫາແມ່ຄ້າ ຮີບມັດຈຳໄວໆ. ຖ້າຜູ້ໃດເລືອກຄິດຢາກຊື້ລົດຢູ່ແລ້ວນະ ລົມລາຍລະອຽດລົດກັບແມ່ຄ້າດີໆ ແລ້ວກະແມ່ຄ້າກະລົມເລື່ອງລາຄານຳກັນຫັ້ນນະ ແມ່ຄ້າຈະຫຼຸດໃຫ້ພິເສດຈຳໆ ແລ້ວກະລູກຄ້າກະຕັດສິນໃຈມັດຈຳປະໄວ້ເລີຍຊີ້ນະ ຈຶ່ງຈະໄດ້ລົດດີລົດງາມລາຄາຖືກເນາະ. ໂປທ້າຍປີນີ້ ໂປຕ້ອນຮັບປີໃໝ່ນີ້. ຄັນທີ່ແມ່ຄ້າເຄີຍລົງທີ່ຜ່ານມາແມ່ນບໍ່ມີຈັກຄັນແລ້ວເດີ ຢ້ຳວ່າບໍ່ມີຈັກຄັນແລ້ວ. ມີແຕ່ວ່າຖ້າສັ່ງເອົາ ຖ້າລູກຄ້າແບບວ່າ ສົມມຸດວ່າຄືມັກຄັນນີ້ເນາະ ມັກຄັນນີ້ແລ້ວບອກຊື້ຕອນນີ້ບໍ່ຊື້ຊີ້ນະ ບໍ່ຊື້ແລ້ວບັດນີ້ລົດມັນບໍ່ມີແລ້ວ ແລ້ວບັດນີ້ລູກຄ້າຢາກໄດ້ ລູກຄ້າກໍມີແຕ່ຈອງແມ່ຄ້າໄວ້ເນາະວ່າ ຂ້ອຍຢາກໄດ້ລົດແບບເກົ່າເດີ ຈອງໃຫ້ເດີ ຊິແມ່ນລູກຄ້າຈອງກັບແມ່ຄ້າໄດ້ ແລ້ວກໍແມ່ຄ້າກໍຊິເອົາມາໃຫ້ເນາະ. ງ່າຍໆ. ປ້າ ຄັນນີ້ງາມແທ້ງາມວ່າ. ເປັນລົດສາຍເດີມນີ້ໄດ໋ນີ້ ຊື້ອອກຈາກສູນລາວເຮົາເລີຍໂຕນີ້. ລົດຮ້ານເຮົາຈະມີທັງຍ້າຍປົວ ແລ້ວກໍສາຍເດີມໃຫ້ລູກຄ້າເດີ ເອກະສານຄົບຮ້ອຍທຸກຄັນເນາະ. ລາຄານີ້ກໍຖືກກັນເອງເລີຍ. ປ້າ ຄັນນີ້ງາມໆ ຫຼູຫຼາ ເບາະໄຟຟ້າ ເບາະໄຟຟ້າອີກ ແອ່ນຂຶ້ນແອ່ນລົງ. ເບາະກໍບັກງາມ ຫຼູຫຼາຂະໜາດເລີຍ ຄວາມໃໝ່ຄວາມງາມ ລະບົບໄຟຫຍັງກະກຽມພ້ອມເດີ ບໍ່ຖ້າເປັນຫ່ວງເລື່ອງລະບົບໄຟຫຍັງກະໄດ້ ບໍ່ມີບັນຫາຫຍັງເລີຍ. ໂອ້ ມື້ນີ້ກ້ອງບໍ່ຢາກແຈ້ງປານໃດເນາະ ແຕ່ວ່າຕົວຈິງນີ້ລົດງາມແຮງເດີ ງາມແຮງ ດ່ວນໆເລີຍ. ເບິ່ງ ຫຼຽວເບິ່ງໃຫ້ແປັບໜຶ່ງເດີ ວ່າ All New ນີ້ຕອນນີ້ມີຈັກຄັນ. ໂອເຄ ລູກຄ້າ All New ຕອນນີ້ມີແຕ່ຄັນດຽວເລີຍ ດ່ວນໆເລີຍ. ໃຜທີ່ວ່າຖາມຫາຊ່ວງໜຶ່ງແລ້ວແມ່ຄ້າວ່າໝົດຫັ້ນນະ ນີ້ມາໃໝ່ໆລະນີ້ ມີຄັນດຽວເລີຍຕອນນີ້ນະ ຈອງດ່ວນໆເດີ. ອຸ້ຍ ງາມແຮງຄັນນີ້ນະ. ເບິ່ງດູ ປີໃດ ງາມແຮງເລີຍຄັນນີ້ນະ. ລົດສາຍເດີມອອກຈາກສູນລາວໂຕໂຍຕ້າເຮົາເລີຍເດ້ນີ້. ເບິ່ງ ມືດເນາະ ແມ່ຄ້າກໍບໍ່ເຫັນ. ປ້າ ໂຕນີ້ຍັງມາໃໝ່ແທ້ໃໝ່ວ່າ. ໃໝ່ແທ້ໃໝ່ວ່າເລີຍ 16 17 18 ລູກຄ້າ. ແຕ່ວ່າສະພາບນີ້ຄືແບບວ່າ 2019 ເລີຍນະ 2020 ເລີຍນະ. ຄືແຕ່ວ່າຫາກະຂີ່ດຳ 2 ປີ ຫາຂີ່ປີດຽວ 2 ປີນີ້ແຫຼະ ເຂົາວ່າໃໝ່ຄັນນີ້ນະ. ປ້າ ໃໝ່ງາມແຮງ ບໍ່ມີຕຳໜິເລີຍ. ຢ້ຳວ່າໂຕນີ້ເປັນລົດສາຍເດີມເດີໂຕນີ້ເດີ. ລູກຄ້າຢາກໄດ້ລາຄາພິເສດ ຕິດຕໍ່ມາດ່ວນໆເລີຍ ດຽວແມ່ຄ້າໃຫ້ລາຄາພິເສດ. ຂໍແຕ່ລູກຄ້າໂທມາວ່າ ຂ້ອຍເບິ່ງຄລິບເຈົ້າຢູ່ເດີ ຈາກເພຈ ຫຼືວ່າຖ້າຜູ້ໃດເບິ່ງທາງຢູທູບຂາຍລົດເຮົາເນາະ ກໍບອກມາໄດ້. ຕໍ່ ໂອ້ ລົດຫຼາຍຄັນແຮງລູກຄ້າ. ໂຕນີ້ກໍວີໂກ້ແຊມ ໂອ້ ປ້າຍງາມໆ ວີໂກ້ແຊມ ວີໂກ້ແຊມສີ່ປະຕູເລີຍໂຕນີ້. ບັກໃໝ່ ບັກງາມ ບັກເຫຼື້ອມ. ນີ້ ໂອ້ ເຂົ້າມາມືດຈັ່ງຊີ້ລະກໍແມ່ຄ້າບໍ່ແຈ້ງ. ໂອ້ ໂຕນີ້ລົດສາຍເດີມເດີ ນີ້ ວີໂກ້ສາຍເດີມທີ່ຜູ້ໃດໂທຫາແມ່ຄ້າມື້ນັ້ນນະ ມາລະເດີ. ໂກ້ແຊມສາຍເດີມນີ້ນະ ດ່ວນໆເລີຍ ຜູ້ໃດຕິດຕໍ່ຫາແມ່ຄ້າຊ່ວງໜຶ່ງນະ. ມີແລ້ວເດີ ສາຍເດີມເດີ. ໂຕນີ້ເປັນກະເທີຍເນາະ ໂຕນີ້ບໍ່ແມ່ນໂຟວິນ. ດຽວແມ່ຄ້າຈະຍ່າງເບິ່ງວ່າມີໂຟວິນບໍ່. ລົດມັນຫຼາຍຄັນຈັ່ງຊີ້ແຫຼະ ລົດມັນເຂົ້າອອກເຂົ້າອອກທຸກມື້ ສອງສາມມື້ເຂົ້າອອກເຂົ້າອອກຊີ້ນະ. ແມ່ຄ້າກະບໍ່ຈື່ເນາະ ຕ້ອງໄດ້ມາເຊັກຈັ່ງຊີ້ ຕ້ອງໄດ້ມາຍ່າງເຊັກຍ່າງເບິ່ງຈັ່ງຊີ້ ຈຶ່ງຊິຮູ້ຊິຈື່ເດີລູກຄ້າເດີ. ນີ້ໆ ເກຍໂອໂຕ້ກໍມີເດີ ເກຍໂອໂຕ້. ໂຕນີ້ຍ້າຍພວງເນາະ ເກຍໂອໂຕ້ທີ່ວ່າລູກຄ້າຖາມຫາເກຍໂອໂຕ້ເນາະ ແຕ່ວ່າເປັນຍ້າຍພວງເດີຕອນນີ້ເດີລູກຄ້າ. ອັດແຮງໄວ້ເນາະ. ແລ້ວມາຕໍ່ຄັນນີ້ ປ້າ ຄັນນີ້ກໍງາມແທ້ງາມວ່າ. ຊິພາເບິ່ງວ່າສາຍເດີມຫຼືຍ້າຍພວງເນາະ. ນີ້ ງາມ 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 ໂອ້ ງາມຫຼາຍ. ນີ້ແມ່ຄ້າຖ່າຍສົດໆງາມໆ ຖ່າຍແບບກ້ອງສົດໆໃຫ້ລູກຄ້າໄດ້ເບິ່ງເລີຍເນາະ ບໍ່ຈົກຕາລູກຄ້າເນາະ. ບໍ່ໄດ້ຈົກຕາຫຍັງເລີຍ ວ່າອີໄປຖ່າຍຮູບງາມໆ ແຕ່ງຮູບນີ້ບໍ່ມີເລີຍເນາະ. ແມ່ຄ້າຖ່າຍແນວໃດກໍລົງແນວນັ້ນເລີຍເດີລູກຄ້າເດີ. ໂອ້ ໂຕນີ້ກໍລົດສາຍເດີມເດີລູກຄ້າເດີ ລົດສາຍເດີມ ລົດສາຍເດີມ. ໂອ້ ໂຕນີ້ໂຟວິນ ມີ ໂຟວິນມີແລ້ວເດີລູກຄ້າເດີ. ນີ້ ໂຟວິນເນາະ. ນີ້ຄືຈັ່ງຊີ້ນີ້ລູກຄ້າ ໂຕນີ້ເຮົາຊື້ລົດເດີມໆມາຈາກຜູ້ອື່ນເນາະ ຊື້ລົດເດີມໆມາຈາກຜູ້ອື່ນ ຄືຈັ່ງຊີ້ນີ້ ຖ້າມັນບໍ່ດີບໍ່ງາມຈັ່ງຊີ້ເນາະ ແຕ່ວ່າບໍ່ໄດ້ເປັນຫຍັງ ອັນນີ້ເປັນລະບົບເຄື່ອງສຽງເຂົາເຈົ້າຊື່ໆນີ້ນະ. ຖ້າລູກຄ້າບໍ່ມັກບ່ອນນີ້ ລູກຄ້າບອກໄດ້ເລີຍວ່າ ເອົາບ່ອນນີ້ງາມໆໃຫ້ຂ້ອຍແດ່ຊີ້ ໄດ້ເລີຍລູກຄ້າ ດຽວແມ່ຄ້າເຮັດງາມໆໃຫ້ເລີຍເນາະ. ເພາະວ່າລົດທີ່ຈອດປັດຈຸບັນນີ້ເປັນລົດເດີມໆທີ່ວ່າເຮົາຊື້ຕໍ່ຈາກລູກຄ້າມາ ຫຼືວ່າໄປຊື້ມາ ໄປເອົາມາລູກຄ້າເນາະ. ຖ້າລູກຄ້າເອົາປຶບນີ້ ບ່ອນໃດບໍ່ດີບໍ່ງາມນີ້ ລູກຄ້າສາມາດບອກແມ່ຄ້າໄດ້ເລີຍ ແມ່ຄ້າຈະເຮັດໃຫ້ງາມໆ ເປະໆ ປັງໆ ໃຫ້ລູກຄ້າເລີຍນະ ແບບຮູ້ສຶກພໍໃຈເລີຍນະ. ອອກຮ້ານໄປແບບຮູ້ສຶກພໍໃຈ ຮູບເອກະສານຄົບຮ້ອຍ ເອກະສານລົດຄົບຮ້ອຍ ແລ້ວກະລົດງາມໆ ຂີ່ອອກໄປແບບດ້ວຍຄວາມພໍໃຈຂອງລູກຄ້າເລີຍເນາະ. ຖ້າຊື້ນຳແມ່ຄ້າຈະເປັນແບບນັ້ນເດີລູກຄ້າເດີ. ແມ່ຄ້າຈະໃສ່ໃຈລູກຄ້າເປັນພິເສດນີ້. ນີ້ຈະເປັນໂຟວິນເນາະ ຜູ້ໃດຖາມໃສ່ເດີ ໂຟວິນມີເດີ ມີເດີ ຕອບຄລິບນີ້ເລີຍເນາະ. ທີ່ວ່າໃຜໂທຫາແມ່ຄ້າຫັ້ນນະ ຕຽມໂຕຕຽມໃຈເລີຍ ໂທມາໄດ້ເລີຍ ມີ ສາຍເດີມໂຟວິນນີ້ນະ. ໂຕເມື່ອກີ້ແມ່ຄ້າຖ່າຍເມື່ອກີ້ແມ່ນສາຍເດີມກະເທີຍ ໂຕນີ້ສາຍເດີມໂຟວິນເດີ. ສີດຽວກັນເລີຍ ວີໂກ້ແຊມສີ່ປະຕູຄືກັນ ງາມຂະໜາດເນາະ. ເບິ່ງຣີໂວຄັນນີ້ ຣີໂວສະມາດແຄັບຄືກັນ ສີປອນເດີໂຕນີ້ເດີ ມີສີຂາວສີປອນ ຊົງນີ້ ມາເລີຍລູກຄ້າ ໂທມາຫາແມ່ຄ້າດ່ວນໆ. ຢ້ຳວ່າສົ່ງທຸກແຂວງ ລູກຄ້າຢູ່ໃສນີ້ນະ ລູກຄ້າຢູ່ຕ່າງແຂວງກໍບໍ່ຖ້າເປັນຫ່ວງເດີ ເລື່ອງວ່າແມ່ຄ້າເຊັກຫຍັງຫັ້ນນະ ອີຢູ່ໃກ້ຢູ່ໄກກັນ ແມ່ຄ້າກໍບໍລິການເຕັມທີ່ຄືກັນໝົດທຸກທ່ານເດີ. ແມ່ຄ້າໃສ່ໃຈຫັ້ນຊະ ແມ່ຄ້າເຮັດໃຫ້ງາມໆ ແບບລະອຽດ ເອກະສານຄົບຮ້ອຍໃຫ້ລູກຄ້າ ຮຽບຮ້ອຍແລ້ວກໍລູກຄ້າກໍໄປຂີ່ງາມໆເລີຍຊີ້ນະ. ຖ້າລູກຄ້າໄປຂີ່ ຂີ່ເບື່ອຂີ່ຫຍັງກໍບໍ່ເປັນຫຍັງເດີ ຈະມາເທີນຕອນໃດກໍໄດ້. ສົມມຸດລູກຄ້າເອົາໄປຂີ່ເນາະ ດຽວນີ້ລູກຄ້າມີງົບສ່ຳນີ້ ລູກຄ້າຢາກຂີ່ສ່ຳນີ້ ລູກຄ້າກໍເອົາໄປຂີ່ຫາເບ້ຍຫາເງິນໂລດ ໄປໃຊ້ງານ ໄປໃຊ້ຄອບຄົວໂລດ. ຖ້າລູກຄ້າເບື່ອຊີ້ ລູກຄ້າກໍສາມາດມາເທີນປ່ຽນຄັນໃໝ່ເຮົາໄດ້ເລີຍ ມາອັບເກຣດຂຶ້ນເນາະ ແບບວ່າຈາກທີ່ຂີ່ໂຕຕ່ຳອະ ກໍມາປ່ຽນເປັນໂຕສູງອະ ແບບໂຕແຄັບອະ ປ່ຽນເປັນສີ່ປະຕູອະຊີ້ນະ ລູກຄ້າມາເທີນກັບແມ່ຄ້າໄດ້ຕະຫຼອດເວລາເລີຍເນາະ. ຂີ່ເບື່ອມາປ່ຽນໄດ້ ຢ້ຳວ່າຜ່ອນຍາວຮອດ 5-6 ປີພຸ້ນເດີລູກຄ້າເດີ.